ອ້າວ ນ້ອງພອຍ ໄປຊື້ໄຂ່ ໄປ. ກະທຽມ ໃສ່ຫອມເລີຍເນາະ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງມຸກດາເນາະ. ແລະກະສຳລັບມື້ນີ້ຂ້ອຍຊິໃຫ້ນ້ອງພອຍນີ້ໄປຊື້ໄຂ່ຈາກເຮືອນຫຼັງໜຶ່ງ, ເຮືອນທີ່ເຮົາເຄີຍພາເມຍໄປຊື້ມື້ນັ້ນແຫຼະ. ຢູ່ເຮືອນເຂົາເຈົ້າເຄີຍຂາຍໄຂ່ຢູ່ຫັ້ນນີ້, ບໍ່ແມ່ນວ່າຮ້ານແບບເຂົາເຈົ້າຂາຍໄຂ່ ຫຼືວ່າຂາຍພວກໝີ່ ພວກນ້ຳຫວານອີ່ຫຍັງ, ມັນເປັນເຮືອນຄືເຮົານີ້ ຄືເຮືອນເຮົານີ້ແຫຼະ, ບໍ່ແມ່ນຮ້ານເນາະ, ເພາະວ່າເຂົາເຈົ້າກໍໄດ້ຊື້ເອົາມາຂາຍເນາະ. ກໍເລີຍຊິເອົາເງິນນີ້ແຫຼະ ຊິໃຫ້ນ້ອງພອຍໄປຊື້ ແລ້ວກໍໃຫ້ແມ່ຂອງລາວເຮັດກິນຈັກໜ້ອຍເນາະ. ອ້າວ ນ້ອງພອຍ ໄປຊື້ໄຂ່ ໄປ. ຕອນນີ້ເຮົາກະພານ້ອງພອຍໄປຊື້ໄຂ່ນີ້, ເຮືອນຫຼັງນີ້ແຫຼະ ເຂົາຈະມາຂາຍໄຂ່ນີ້. ນີ້ແຫຼະຄືເຮືອນທີ່ເຂົາເຈົ້າຂາຍໄຂ່ ແລ້ວກະນ້ຳຫວານ. ນ້ອງພອຍກະຂຶ້ນເລີຍນີ້. ນີ້ແຫຼະບ່ອນທີ່ເຂົາຂາຍໄຂ່ ແລ້ວກະໝີ່ຫຍັງ ເຂົ້າໜົມ. ນີ້ນ້ອງພອຍກະເຂົ້າໄປແລ້ວນີ້. ຕອນນີ້ເຮົາກະຍ່າງເມືອນີ້, ນ້ອງພອຍກະຍ່າງໄປແລ້ວນີ້, ນ້ອງພອຍກະຍ່າງຮອດເຮືອນແລ້ວນີ້. ນີ້ນ້ອງພອຍຊື້ໄຂ່ໄກ່, ນ້ອງພອຍບອກໃຫ້ເຮັດອາຫານການກິນ, ເຮົາຊິມາເຮັດເລີຍເນາະ. ໄຂ່ສາມໜ່ວຍ. ອັນນີ້ເຮົາກໍຈະມາຊອຍເຄື່ອງຫອກເຄື່ອງຫອມນີ້ແຫຼະ. ເຮົາຊິມາເຮັດຕຸນໄຂ່ເນາະ ຫຼືວ່າໄຂ່ຕຸນເນາະ. ເຮົາຊິໃສ່ຖ້ວຍນ້ອຍ ແລ້ວກໍໃສ່ໝໍ້ນີ້ແຫຼະ. ເພາະວ່າຊິໃຫ້ນ້ອງແພງນ້ອງພອຍກິນນີ້ແມ່ນ ເຮົາບໍ່ຢາກໃຫ້ກິນນ້ຳມັນຫຼາຍ, ເຮົາບໍ່ທອດ, ເຮົາຕຸນເອົາ. ຊອຍຫອມແດງ. ຊອຍກະທຽມ. ອັນນີ້ເຮົາຈະຜ່ານຫອມບົ່ວອີກ ມາໃສ່ເນາະ. ບັດນີ້ເຮົາຈະມາເອົາໄຂ່ເນາະ ມາເຄາະ. ບັດນີ້ເຮົາຈະມາປຸງເລີຍ ເຄື່ອງປຸງຂອງເຮົາ. ໃສ່ຫອມບົ່ວ ໃສ່ຫອມແດງ ກະທຽມ. ກະໃສ່ນ້ຳປາ ໃສ່ເກືອ ຜົງນົວ. ບາດນີ້ເຮົາຈະມາປະສົມເລີຍ. ໝາກພິກນີ້ບໍ່ໄດ້ໃສ່ ເພາະວ່ານ້ອງແພງນ້ອງພອຍນີ້ບໍ່ກິນເຜັດ. ເອົາລະ ນີ້ ບາດນີ້ເຮົາຈະໃສ່ນ້ຳ ໃສ່ໝໍ້ເລີຍເນາະ. ປະມານນີ້ແຫຼະ ໃສ່ນ້ຳ. ຫຼັງຈາກນັ້ນເຮົາກະເອົາຖ້ວຍໄຂ່ຂອງເຮົາມາວາງໃສ່ໝໍ້ເລີຍ. ເຮົາຈະວາງແບບນີ້ແຫຼະ. ຫຼັງຈາກນັ້ນເຮົາກະອັດຝາມັນໃສ່. ເຮົາກະເອົາມາຄ້າງເລີຍເນາະ. ພີ່ນ້ອງເອີຍ ສຸກລຽບຮ້ອຍແລ້ວ. ນີ້ ຕຸ້ນໄຂ່ຂອງເຮົາ. ນີ້ ອັນນີ້ເຮົາຈະປົງເລີຍເນາະ. ສຸກລຽບຮ້ອຍແລ້ວ ຕຸ້ນໄຂ່ໃຫ້ນ້ອງແພງນ້ອງພອຍກິນບາດນີ້. ນີ້ ລຽບຮ້ອຍເນາະ. ນີ້ ສີສັນກະປະມານນີ້ແຫຼະພີ່ນ້ອງເນາະ. ແຕ່ເຮົາຈະປະໄວ້ໃຫ້ມັນເຢັນ ແລ້ວຈຶ່ງຄ່ອຍເອົາມາໃຫ້ນ້ອງແພງນ້ອງພອຍກິນ. ຕອນນີ້ກະເຢັນແລ້ວເນາະ ຕຸ້ນໄຂ່ຂອງເຮົາເນາະ. ມີແຕ່ຊິໃຫ້ນ້ອງມຸກດານີ້ແບ່ງໃຫ້ນ້ອງແພງນ້ອງພອຍກິນ ຫຼືວ່າປ້ອນໃຫ້ນ້ອງພອຍນ້ອງແພງກິນເນາະ. ຕອນນີ້ກະເຢັນແລ້ວເນາະ. ລ້າງມື ລ້າງມື. ນ້ອງແພງນ້ອງພອຍລ້າງມືກ່ອນກິນເຂົ້າ. ຕອນນີ້ເຮົາກໍຈະເລີ່ມປ້ອນໃຫ້ລູກສາວ. ນີ້ ເອົາທັນ. ຈ້າ ແພງເນາະ. ກິນ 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 ນ້ອງພອຍ. ເອົາເຂົ້າ. ຄາບລະແມ່ ຄາບ.